ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ມາເປີດກ້ອງ ຈະມາເວົ້າເລື່ອງແມວພີ່ນ້ອງເນາະ. ຖືວ່າດຽວນີ້ເນາະ ບ່າວບຸນນຳກໍພົບບັນຫາກ່ຽວກັບແມວຫຼາຍພີ່ນ້ອງ ຢູ່ທີ່ບ້ານພໍ່ຕ້ອງເຫຼືອງພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ຂໍວອນນຳຜູ້ໃຈບຸນເດີ ໃນການທີ່ວ່າຮັກສາແມວ ຮັກສາສັດຂອງຕົວເອງຫັ້ນນະ. ບໍ່ຢາກໃຫ້ເຮັດແບບເກົ່າອີກແລ້ວພີ່ນ້ອງເນາະ. ກໍຖືວ່າດຽວນີ້ບ່າວບຸນນຳລ້ຽງພີ່ນ້ອງເຜົ່າຕ້ອງເຫຼືອງ 19 ຄົນພີ່ນ້ອງ ບວກກັບລູກກັບເມຍ ກັບເຂີຍໃໝ່ຖືກຢູ່ 20 ປາຍຄົນພີ່ນ້ອງເອີຍເນາະ. ແຕ່ແລ້ວກໍຍັງມີແມວອີກພີ່ນ້ອງເນາະ. ແມວນັ້ນເພີ່ມຂຶ້ນທຸກມື້ ທຸກມື້ພີ່ນ້ອງເອີຍ. ຈາກການທີ່ວ່າໂພດຂອງພໍ່ແມ່ປະຊາຊົນຢູ່ບ້ານອ້ອມແອ້ມເຮົານີ້ແຫຼະພີ່ນ້ອງ ກໍຈະບໍ່ຂໍເອີ່ຍບ້ານເນາະ ໃຫ້ເຂົ້າໃຈນຳກັນພີ່ນ້ອງເອີຍ. ແຕ່ລະມື້ ແຕ່ລະມື້ນະ ພາກັນຂີ່ລົດມາແລ້ວ ບາງ ແບບວ່າມາຮອດໝໍ້ແລ້ວກໍແມ່ນສະເປົາພີ່ນ້ອງ ມາແລ້ວມາຖອກປະ ຖອກປະ ຖອກປະ ມັນແລ່ນສະແລ່ນສາຍ. ບາງເທື່ອກໍບໍ່ ແບບວ່າບໍ່ຢາກໃຫ້ເຮົາເຫັນນະພີ່ນ້ອງ ມາຮອດກະວ່າຢູ່ໝໍ້ໆ ແລ້ວກໍແມ່ນຖອກ ມັນກໍແລ່ນສະຫົວ ຮອດໝໍ້ອັນເຂດເຜົ່າຕ້ອງເຫຼືອງແລ້ວແຫຼະ ມັນຖອກພີ່ນ້ອງເອີຍ. ສະນັ້ນແຫຼະ ຂໍຝາກເຖິງເຈົ້າຂອງແມວ ວ່າທີ່ວ່າເອົາແມວມາໂພດນະ ບໍ່ຄວນໃຫ້ເຮັດແບບນີ້ ເປັນການສ້າງບາບໃສ່ຕົວທີ່ສຸດພີ່ນ້ອງ ບາບອີ່ຫຼີພີ່ນ້ອງເອີຍ. ເພາະວ່າການທີ່ມາໂພດນັ້ນ ທີ່ວ່າມາປ່ອຍເຂົາເຈົ້າຫຼຸດພົ້ນນັ້ນ ປ່ອຍຜິດບ່ອນ ປ່ອຍບ່ອນອຶດບ່ອນຢາກ. ຫຼາຍໂຕອ້າຍ ຫຼາຍໂຕໜຶ່ງ. ມື້ວານນີ້ກໍມາຖອກບໍ່? ມື້ວານນີ້ກໍມາຖອກ ມື້ແລງເຂົາກໍມາຖອກ. ເຂົາໃຊ້ລົດຫຍັງມາເນາະ? ລົດຊິງ ລົດຊິງ. ແລ້ວເຂົາໃຊ້ ລົດຈັກ ເຂົາມາລຸກມາທີ່ເຮືອນນັ້ນເຂົາມາ. ລົດຈັກ ໂອ້ ຄືບອກວ່າເຫັນແມວຫຼາຍກວ່າເນາະ ເນາະ ເຂົາເຈົ້າມາໂພດເນາະ. ເຂົາເຈົ້າມາໂພດພີ່ນ້ອງເອີຍ. ມີລົດຊິງ ມີລົດຈັກກໍມີ. ລົດຈັກກໍມີອ້າຍ. ເຂົາໃຊ້ເປົາ ຫຼືໃຊ້ຖ້ວຍມາ? ບໍ່ ເຂົາໃຊ້ເປົາ ໃຊ້ເປົາ. ໃຊ້ເປົາຫັ້ນ ເຂົາຫວດສະ ຖອກຫວດສະເລີຍ. ໂອ້ ແນວນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກໍຄືມື້ວານນີ້ບ່າວບຸນນຳກໍບໍ່ຢູ່ແດ່ພີ່ນ້ອງເນາະ. ບ່າວບຸນນຳກໍໄປວຽກຢູ່ເມືອງປາກລາຍແດ່ ກັບມາແລ້ວ ເອົ້າ ແມວນີ້ຄືວ່າຫຼາຍໂຕແທ້ວ່າ ຖືວ່າບໍ່ຈັກໂຕ ສະເຂົ້າໄປປ່າ ບາງໂຕກໍເພິ່ນກໍຄຸ້ນກໍເຂົ້າມາພີ້ ພີ່ນ້ອງເຮົາກໍຮັບລ້ຽງເນາະ. ແຕ່ລະໂຕນີ້ກໍ ປ້າ ພີ່ນ້ອງ ຄັນໄລ່ລວມດຽວນີ້ນີ້ກໍຢູ່ຮອດ ໄປແມ່ນຮອດ 20 ໂຕພຸ້ນລະເດີ. ກາງຄືນລະຢູ່ບໍ່ໄດ້ພີ່ນ້ອງເອີຍ ນອນນີ້ເບິ່ງບໍ່ຈັກປີນຖ້ວຍປີນບ່ວງ ຂອງຢູ່ຂອງກິນນີ້ເອົາມາເຫາະກິນໝົດພີ່ນ້ອງເອີຍ. ຝາກເຖິງເນາະ ຄົນທີ່ເອົາມາໂພດພີ່ນ້ອງ ບໍ່ໃຫ້ເຮັດຕື່ມ. ຖ້າບ່າວບຸນນຳຈັບໄດ້ ບ່າວບຸນນຳຈະເກັບໃສ່ເປົາ ແລ້ວກະແຕ່ລະໂຕໄປຖອກໃສ່ເຮືອນຂອງຜູ້ນັ້ນເລີຍພີ່ນ້ອງເນາະ. ບ່າວບຸນນຳບໍ່ຮັບເດີ ບອກຕົງໆເລີຍ ບ່າວບຸນນຳບໍ່ຮັບພີ່ນ້ອງ. ບ່າວບຸນນຳຮັບລ້ຽງພີ່ນ້ອງເຜົ່າຕ້ອງເຫຼືອງ ລວມກັບຄອບຄົວຕົວເອງ 20 ປາຍຄົນກໍທ້ອງແຫ້ງແລ້ວພີ່ນ້ອງ. ອັນນີ້ຊິມາຮັບພາລະອີກ. ຝາກເຖິງຄົນທີ່ເອົາມາໂພດພີ່ນ້ອງ ບໍ່ແມ່ນມາເອົາໂພດພີ່ນ້ອງເອີຍ ມາເອົາບາບໃສ່ຕົວພີ່ນ້ອງ ມາປ່ອຍບ່ອນທີ່ອຶດບ່ອນທີ່ຢາກ. ຢູ່ນີ້ມັນກະອຶດກະຢາກຢູ່ແລ້ວ ເຂົ້ານ້ຳຊຳປາກໍໄດ້ຂໍຄວາມຊ່ວຍເຫຼືອຈາກຜູ້ໃຈບຸນຢູ່ແລ້ວ ແຖມຍັງມາ ສ່ຳກັບມາທຳລາຍກັນລະພີ່ນ້ອງເອີຍເນາະ. ຊີ້ນນີ້ເອົາມາຍ່າງນີ້ບໍ່ເຫຼືອພີ່ນ້ອງ ກິນໝົດ. ໄຂ່ໄກ່ກໍຍັງກິນພີ່ນ້ອງເອີຍເນາະ. ໝໍ້ຖ້ວຍບ່ວງກາງຄືນນີ້ ບໍ່ຈັກແມວກັດກັນ ບໍ່ຈັກເປາະຖ້ວຍເປາະບ່ວງຫັ້ນແຫຼະພີ່ນ້ອງເອີຍ. ບໍ່ຮູ້ວ່າມາແຕ່ໃສເລີຍ ປາດ ພີ່ນ້ອງເອີຍ ແມວສາມສີ ສີ່ສີ ຍັງມີໝົດເລີຍພີ່ນ້ອງເອີຍ. ອັນນັ້ນແຫຼະ ຝາກເຖິງເນາະ ຝາກເຖິງ ຝາກໄລ ຝາກແຊພີ່ນ້ອງ ບ້ານໃກ້ເຮືອນຄຽງ ກະຊິບໍ່ແມ່ນ ກະຊິບໍ່ມາໂຈມຕີ ຈະບໍ່ເວົ້າຊື່ ແຕ່ໃຫ້ເຂົ້າໃຈກັນເນາະ. ເຂົ້າໃຈກັນ ແລະຄົນທີ່ວ່າເອົາມາເຮັດນັ້ນກໍໃຫ້ເຂົ້າໃຈກັນເນາະ ບໍ່ເຮັດຕື່ມ ແລ້ວຖ້າເປັນໄປໄດ້ ເຮົາກັບຄືນມາເກັບເອົາເນາະ. ບ່າວບຸນນຳບໍ່ຂໍຮັບພີ່ນ້ອງເອີຍ ເພາະວ່າອີດູຕົນພີ່ນ້ອງ ມານີ້ ບາງໂຕກໍເກີດວ່າເປັນແມວປ່າຊ້ຳພີ່ນ້ອງ ລັກຈັບກໍບໍ່ໄດ້ ເອີ້ນເກືອກິນ ເກືອເຂົ້າໃຫ້ກິນກໍບໍ່ກິນ ມາເລາະຊອກ ເປາະຊອກປ່ຽງກາງຄ່ຳກາງຄືນພີ່ນ້ອງເອີຍເນາະ. ຝາກເຖິງ ຖ້າວ່າຢາກເຮັດບຸນນະ ກໍຕ້ອງລ້ຽງໂດຍຕົວເອງຢູ່ເຮືອນເນາະ. ຄັນວ່າກະວ່າ ໂອ້ ມັນອອກແມ່ແຜ່ລູກຫຼາຍບໍ່ໄຫວ ກໍເອົາໄປໝັນ ໂຮງໝໍມັນມີແລ້ວ. ໃຊ້ສະຕິໃຊ້ປັນຍາແດ່ ຢ່າໃຊ້ຄວາມທີ່ວ່າຂີ້ຄ້ານມັກງ່າຍຂອງຕົວເອງຫຼາຍ. ຖ້າບໍ່ມີປັນຍາລ້ຽງກໍບໍ່ຕ້ອງລ້ຽງເນາະ. ເວົ້າຈັ່ງຊັ້ນເດ້ພີ່ນ້ອງເອີຍ. ບໍ່ແມ່ນວ່າລ້ຽງມາແລ້ວຊິມາໂພດເອົາບຸນຊັ້ນ. ພີ່ນ້ອງເອີຍ ຄຳວ່າໂພດນະ ໂພດທານຫັ້ນນະ ຕ້ອງແມ່ນທານໃຫ້ຖືກບ່ອນ. ໂພດ ຄຳວ່າໂພດ ກໍຖືແມ່ນການທີ່ວ່າ ຄຳວ່າໂພດນີ້ມັນບໍ່ແມ່ນສ້າງບຸນເດ້ພີ່ນ້ອງເນາະ ເປັນການທີ່ວ່າເອົາອອກຈາກຕົວເອງ ເພື່ອໃຫ້ຕົວເອງດູດີຂຶ້ນເນາະ. ສະນັ້ນແຫຼະ ຫຼັກໆແລ້ວຄື ຖ້າບໍ່ມີປັນຍາ ບໍ່ຕ້ອງລ້ຽງເນາະ. ຖ້າຢາກລ້ຽງກໍຕ້ອງໃຫ້ມັນກຸ້ມມັນລອດ. ສະນັ້ນແຫຼະ ບ່າວບຸນນຳຂໍຝາກ ຕໍ່ໄປຖ້າບ່າວບຸນນຳໄດ້ຈັບໄດ້ ບ່າວບຸນນຳຈະເກັບຄືນໄປໄວ້ເຮືອນນັ້ນຂອງ ບໍ່ໄລ່ຂອງຜູ້ໃດເລີຍພີ່ນ້ອງເນາະ. ຕອນນີ້ບ່າວບຸນນຳຈະກຽມໃນການເບິ່ງລະ ຖ້າວ່າຜູ້ໃດໃຫ້ເບາະແສ ບ່າວບຸນນຳຈະມີລາງວັນໃຫ້ພີ່ນ້ອງເນາະ. ບໍ່ໄຫວແລ້ວພີ່ນ້ອງເອີຍ ບໍ່ໄຫວອີ່ຫຼີເນາະ. ຈະໄດ້ເອົາກັບຄືນໄປໂມະໄປໝົດແລ້ວພີ່ນ້ອງເອີຍ ລອດບໍ່ລອດບໍ່ກ່ຽວ ເພາະວ່າດຽວນີ້ນີ້ກໍຮູ້ເບາະແສຢູ່ ແຕ່ວ່າເຂົາເຈົ້າບອກຢູ່ເນາະ ແຕ່ບ່າວບຸນນຳບໍ່ເຊື່ອ ເພາະວ່າຈະຈັບໄດ້ໂດຍຕົວຂອງບ່າວບຸນນຳເອງເນາະ. ສະນັ້ນແຫຼະພີ່ນ້ອງ ຝາກໃຫ້ຄົນຄົນນັ້ນຄິດ ແລ້ວກໍບໍ່ໃຫ້ມີແບບນີ້ອີກ ແລ້ວກໍຢາກໃຫ້ມາເກັບຄືນເນາະ. ຜູ້ໃດຮູ້ວ່າຕົວເອງມາໂພດມາອັນນັ້ນຄືນ ມາເກັບຄືນ ບ່າວບຸນນຳຈະມີຄ່າຕອບແທນໃຫ້ອີກ ຈະມີເງິນໄປຊື້ຫົວອາຫານໃຫ້ຕື່ມເນາະ. ຈັ່ງຊັ້ນແຫຼະພີ່ນ້ອງ ຝາກໄລຝາກແຊແດ່ເດີ ໃຫ້ຮອດໃຫ້ເຖິງຜູ້ທີ່ມີແນວຄິດມັກງ່າຍເນາະ. ຝາກເປັນຂໍ້ຄິດພີ່ນ້ອງເອີຍ.